ສະບາຍດີ, ມື້ນີ້ມາເຈີກັນອີກແລ້ວ. ມື້ນີ້ເປັນມື້ຮາໂລວີນຢູ່ອາເມລິກາເດີຊຸມເຈົ້າ. ຮາໂລວີນຄືແບບເຂົາເຈົ້າໃຫ້ເດັກນ້ອຍນຸ່ງເຄື່ອງຄ້າຍໆແຕ່ງໂຕຄືຜີບໍ ຫຼືແຕ່ງໂຕເປັນເຈົ້າຍິງເຈົ້າຊາຍຫຍັງກໍໄດ້ຫັ້ນນະ ໄປຂໍຂະໜົມ. ຕອນນີ້ກໍກຳລັງ 3 ໂມງປາຍແຫຼະ, ຂ້ອຍອອກຮ້ານເກົ່າໄປຫາຮ້ານໃໝ່. ເລົ່າເລື່ອງຕົວເອງແຕ່ກີ້ມາອາເມລິກາໃໝ່ໆ ຊຸມເຈົ້າ. ບາງຄົນຖາມວ່າຂ້ອຍມາຮອດພີ້ຂ້ອຍໄດ້ໄປຮຽນໜັງສືບໍ່ຊີ້. ມາຮອດໃໝ່ໆແມ່ນບໍ່ ຂ້ອຍກໍໄປໂຮງຮຽນແຫຼະ ຊຸມເຈົ້າ ໄປໂຮງຮຽນ. ແຕ່ວ່າໂຊກດີທີ່ວ່າຜົວຂ້ອຍເພິ່ນສົ່ງເສີມຂ້ອຍຮຽນນະ. ຂ້ອຍໄປໂຮງຮຽນຕອນ 8 ໂມງຕອນເຊົ້າ ຮອດແຕ່ 8 ໂມງຕອນກາງຄືນວ່າຊັ້ນຊະ. ກ່ອນໜ້ານັ້ນຂ້ອຍຍັງບໍ່ຮູ້ຂັບລົດເທື່ອ, ຜົວຂ້ອຍເພິ່ນກໍໄປຮັບໄປສົ່ງຂ້ອຍຫັ້ນແຫຼະ ຈົນກວ່າຂ້ອຍຂັບລົດໄດ້ ຂ້ອຍກໍເລີຍໄປເອງ. ຢູ່ພີ້ມັນຍາກ ຄັນເຮົາບໍ່ຂັບລົດນະ ໄປໃສກໍຕ້ອງໄດ້ຂີ່ລົດ ໄດ້ນັ່ງລົດໄປເດ້ເນາະ, ບໍ່ຄືຢູ່ບ້ານເຮົານະ ຈັກໃຊ້ຈັກກະຍານຫຍັງ ຂັບລົດຖີບບໍ ລົດຈັກບໍຊີ້. ຢູ່ພີ້ເຮົາຊິຂັບລົດອີ່ຫຍັງກໍຕ້ອງມີໃບຂັບຂີ່ ນອກຈາກຂັບລົດຖີບຢ່າງດຽວ. ນັ້ນແຫຼະຈ້າ ມາເວົ້າຕໍ່. ຕອນຂ້ອຍມາຮອດໃໝ່ໆ ຂ້ອຍກໍໄປຮຽນ ESL ຊຸມເຈົ້າ. ESL ນີ້ຄືແບບມັນໃຫ້ເຮົາໄປຮຽນແບບ ຄືຂ້ອຍນະ ມາແຕ່ໃໝ່ໆ ບໍ່ຮູ້ ABC ອີ່ຫຍັງເລີຍຫັ້ນນະ. ຂ້ອຍກໍໄປຮຽນ ESL ປະມານ 2-3 ປີນີ້ແຫຼະ, ຂ້ອຍກໍເລີຍໄປເສັງເຂົ້າ high school ຫັ້ນນະ. High school ກໍຄືມັດທະຍົມຫັ້ນແຫຼະຊຸມເຈົ້າ. ຂ້ອຍກໍບໍ່ໄດ້ຮຽນໝົດມື້ເນາະ, ຂ້ອຍຮຽນແຕ່ເຄິ່ງມື້ ເພາະວ່າຂ້ອຍມີລູກນ້ອຍແດ່ ມີຍ່າແດ່ຫັ້ນນະ. ແລ້ວຂ້ອຍກໍໄດ້ຮຽນຕັ້ງແຕ່ 4 ປີພຸ້ນ ຈັ່ງຄ່ອຍຈົບ. ທຳມະດາເຂົາເຈົ້າໃຫ້ຮຽນ 3 ປີ ແຕ່ໄປໝົດມື້ນະ ຮຽນຈົບໃນ 3 ປີຫັ້ນບໍ. ແຕ່ຂ້ອຍໃຊ້ເວລາດົນໜ້ອຍໜຶ່ງ. ຫຼັງຈາກຈົບມັດທະຍົມແລ້ວແມ່ນບໍ່ ຂ້ອຍກໍໄປຮຽນຕໍ່ mechanical engineering ກໍຄືວິສະວະກອນຫັ້ນແຫຼະຊຸມເຈົ້າ. ປະມານນີ້ແຫຼະຊຸມເຈົ້າ. ແລ້ວຂ້ອຍຊິມາເວົ້າຕໍ່ໃນຄລິບໜ້າເດີຊຸມເຈົ້າເດີ. You look like a princess. Are you Elsa? Hi. So cute.